ຮືອນຕໍ່ກັນເນາະ ຖືວ່າຫາເບິ່ງໄດ້ຍາກເດ້ທຸກຄົນ. ຈາກຫຼັງດຽວເປັນໂຕເລີເສົາເນາະ ບັກຫຼາຍໆທຸກຄົນ. ຜາກໍຍັງເປັນຜາດັ້ງເດີມ ເຫັນບໍ່? ເສົາ ຄັບ ສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາມາຢູ່ທີ່ໝູ່ບ້ານລາວຫຼວງຄືເກົ່າເນາະ ເມືອງວິລະບູລີ ແຂວງສະຫວັນນະເຂດນະ. ພາພີ່ນ້ອງມາຊົມວິຖີຊີວິດຂອງຊາວບ້ານລາວຫຼວງເນາະ ສປປ ລາວ ພີ່ນ້ອງ ເມືອງວິລະບູລີເນາະ ແລ້ວກະການດຳລົງຊີວິດຂອງເຂົາເຈົ້າເນາະ ຊົມບັນຍາກາດຍາມແລງໆ ພີ່ນ້ອງ. ເຮືອນເຂົາເຈົ້າເປັນຊົງບູຮານເນາະ ແອ້ມໂດຍຜາໄມ້ເຮນະ ມຸງໂດຍແປ້ນເນາະ ແປ້ນໄມ້ແດງສ່ວນຫຼາຍທຸກຄົນນະ. ບາງບ່ອນກໍມີການພັດທະນາເນາະ ຊື້ເສົາຊື້ຫຍັງມາກະກຽມໄວ້ເຮັດເຮືອນໃໝ່ທຸກຄົນເນາະ. ທາງເສັ້ນນີ້ໄປຍາກເລີຍທຸກຄົນ ຝົນຕົກຫຼາຍເນາະ. ເຂົາກໍຈະປີນມາທ່ຽວທາງນີ້ນະ ທ່ຽວທາງເສັ້ນນີ້ເນາະ. ເກັບຜັກຄາໄດ້ມື້ແກງແລ້ວທຸກຄົນນີ້ນະ. ນີ້ຜັກຄາກຳລັງປຸງໃໝ່ໆ ທຸກຄົນ. ໜໍ່ຂ່າເຂົາກໍຈະປຸງ ຈະອັນນັ້ນເນາະ ນີ້ເນາະ ໜໍ່ຂ່າເຂົາກໍຈະປູກໄວ້ກິນນະທຸກຄົນນະ. ເລົ້າເຂົາເຈົ້ານະ ໂອ້ຍ ງາມ ຫຼັງໃຫຍ່ໝົດທຸກຄົນເລີຍ ທຸກຄົນເລີຍ. ເລົ້າເຂົາເຈົ້ານີ້ເນາະ ໃຫຍ່ຂະໜາດ. ແຕ່ວ່າຍັງມຸງທຳມະດາເນາະ ເປັນດັ່ງເດີມນະ. ເຮືອນເຂົາເຈົ້ານີ້ຈະໃຫຍ່ເນາະ ໝູ່ບ້ານນີ້ກວ້າງເຕີບໃດ໋ ຊົນເຜົ່າຜູ້ໄທອັນນີ້ເນາະ. ສັງເກດເບິ່ງໂລດ ຖ້າເປັນຊົນເຜົ່າຜູ້ໄທຈະເປັນ ອາດຈະມີຕົ້ນພ້າວນະ ທຸກຄົນນະ ເນາະ. ສ່ວນຫຼາຍເຂົາເຈົ້າກຳລັງເລີ່ມມາແຕ່ໄຮ່ແຕ່ນາເນາະ ເຮັດໃຫ້ມັນງຽບສະຫງົບນະ ບໍ່ຄ່ອຍເຫັນຜູ້ຄົນເນາະ. ຖ້າຜູ້ເລີໄມ່ໄດ້ໄປນາຈະເຫັນນະ ທຸກຄົນເນາະ. ນີ້ ບ່ອນກໍມີຜ້າກັນແສງອ້ອມເນາະ. ເຂົາລ້ຽງເປັດນຳນະທຸກຄົນ. ມີນ້ຳສ້າງກອກເນາະ ອັນນີ້ຄືນ້ຳສ້າງກອກເນາະ. ໂຍມ ຕົ້ນໝາກຫຸ່ງນີ້ກໍແຕ່ດົນແລ້ວເດ້ທຸກຄົນ ພຸ້ນ ປາກສູງເນາະ. ຄືຊິເປັນມານັ້ນຕະຫຼອດຈົນສຸດນະ ສອງຕົ້ນນະ ຖືວ່າຫຼາຍຟ້າຫຼາຍປີຂະໜາດທຸກຄົນ. ໂອ້ ແມວດຳທຸກຄົນ ໄປແລ້ວ ແມວດຳຕົກໃຈເນາະ ເຫັນ. ບັນຍາກາດທີ່ງຽບສະຫງົບນະທຸກຄົນ. ເຮືອນເຂົາເຈົ້າເນາະ ເປັນເຮືອນທີ່ຊົງບູຮານດັ້ງເດີມນະທຸກຄົນເນາະ. ນີ້ ຍັງໄດ້ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ນີ້ແຫຼະພີ່ນ້ອງເອີຍ ເຮືອນຊົງບູຮານແທ້ໆເດ້ນີ້ລະ. ມຸງໂດຍແປ້ນເນາະ ແປ້ນໄມ້ແດງນະ. ກວ້າງເຕີບໃດ໋ພີ່ນ້ອງເອີຍ ໝູ່ບ້ານເຂດນີ້ເນາະ ກວ້າງເຕີບໃດ໋. ບາງບ່ອນກໍປູກໝາກຫຸ່ງ ແຕ່ວ່າບ້ານເຂດນີ້ສ່ວນຫຼາຍເຂົາຈະເຮັດໂຮຫຼາຍເນາະ ເຮັດໂຮດີແລ້ວທຸກຄົນ. ເພາະວ່າກັນງົວກັນແບ້ເນາະ ກັນສັດເຂົ້າໄປກິນເຄື່ອງປູກຂອງຝັງຂອງເຂົານະ ກັນສັດເຂົ້າໄປກິນເຄື່ອງປູກຂອງຝັງເຂົາເຈົ້ານະ ເນາະ. ເຮົາຊື້ເສົາມານີ້ກະກຽມເຮັດບ້ານໃໝ່ ເຮືອນຫຼັງໃໝ່ເລີຍທຸກຄົນ. ນີ້ເນາະ ຕົ້ນລະມຸດນີ້ຄືຊິຫຼາຍຟ້າຫຼາຍປີຂະໜາດນະທຸກຄົນນະ ເນາະ. ປູກໄວ້ແຕ່ດົນແລ້ວ ແຕ່ວ່າບ້ານນີ້ກໍໄດ້ໄຟຟ້າແລ້ວທຸກຄົນ ໄດ້ໄຟຟ້າແລ້ວເນາະ. ອັນນີ້ຄືຊິແມ່ນເຂົາຕັ້ງຮ້ານແຕ່ກີ້ນະ ມັນກໍຫຼາຍຮ້ານຫຼາຍ ກໍບໍ່ຊູໄດ້ຂາຍ ເພິ່ນກໍປິດໄວ້ເນາະ. ອ້າວ ບໍ່ໄດ້ໄປນາບໍ່? ສະບາຍດີ. ຄ່ຳແລ້ວເນາະ ມາແລ້ວເນາະ. ດຳໄຮ່ດຳນາແລ້ວບໍ່? ຍັງບໍ່ທັນໄດ້ດຳຢູ່. ເອົາ ຜູ້ດຳກໍດຳ ຜູ້ບໍ່ດຳກໍມີດຳ ໄປແລ້ວເລີ ມາແລ້ວເລີ. ໂອ້ຍ ຊົມວິຖີຊີວິດ ມາບ້ານນີ້ແລ້ວ. ມາແລ້ວ ມັນຄ່ຳແລ້ວເນາະ. ໂອ້ ວ້າວ ນີ້ໄກແລ້ວ. ງົວຄວາຍເຂົາຈັບໝົດແລ້ວແຖວນີ້. ຈັບມາແລ້ວ. ຜູ້ດຳກໍດຳເລີຍ. ດຳກໍດຳ ຜູ້ຍ່າງກໍຍ່າງ ນີ້ນະຍ່າງຢູ່ ນ້ຳ ຝົນກໍຊິຕົກແລ້ວ ນ້ຳເຕັມຫົວໜ້າເນາະ. ໂອ້ຍ ນ້ຳ ມັນຍັງບໍ່ທັນໄດ້ກ້າບໍ່? ຍັງບໍ່ທັນໄດ້ດຳ. ກ້ານີ້ ກ້ານີ້ແຫຼະ ຍັງນ້ອຍ. ກ້າຍັງນ້ອຍ ອີກທິດປາຍໄດ້ດຳແລ້ວ. ໄປພຸ້ນເລີຍເຈົ້າຜູ້ນີ້ນະ ຂາຍເລກ. ມາຫາໂຊກເນາະ. ເລີຍໂຊກດີກະ ຫາເງິນຫາຄຳແດ່ ໄດ້ ຖ້າໄດ້ກີບກະເອົາ. ກັນນັ້ນແຫຼະ ນີ້ກະ ເລາະໄປເລື້ອຍໆ ນີ້ກະ. ມາແຕ່ບ້ານລາວ ບ້ານແກ້ວວິໄລ. ມັນແຕ່ບ້ານແກ້ວວິໄລ. ຫ່າງມາໃນນີ້ລະ. ມານີ້ລະ ເລາະແຕ່ບ້ານນັ້ນບ້ານນີ້ ຊົມບັນຍາກາດ. ເຂົາບໍ່ທັນມາ ກຳລັງມາໄດ້ຊັ້ນນີ້. ຝົນຕົກ. ຝົນຕົກລະເມີແລ້ວຜູ້ສາວ. ດີຢູ່ ບ້ານເຮົານີ້ສະຫງົບດີເດ້ ໜ້າທ່ຽວຊົມ. ໃກ້ຊິດຳແລ້ວເນາະ ແຕ່ເຮົາຫັ້ນບໍ່ໄດ້ນຳເລີຍ ຢູ່ອັດສະພອນນະ. ເຮົາເຮັດງານຢູ່ແກ້ວວິໄລ. ຂ້ອຍໄປຈຸດສູງບ້ານນີ້ ບ້ານນາຊູ ທົ່ງບ້ານນາຊູ ຈົນຈະແລ້ວແຫຼະ. ໄຖກໍບໍ່ໄດ້ເລີຍ ນ້ຳໜັກ ນ້ຳຫຼາຍເນາະ. ຈັກມັນມາທາງເລີຍ. ສະຫຼານ ສະຫຼານ ອັນປະທາງນີ້ນະ ເບິ່ງໃຫ້ເຕີ ຝົນຕົກແຮງເດ້ເຂດນີ້ເດ້. ມັນຕົກແຕ່ຫົວປີໄດ໋ ແຖວບ້ານທີ່ເຈົ້ານີ້ຕົກແຕ່ຫົວປີອີ່ຫຼີ. ມີຫົວປີປານເລີໄດ໋ ທັງພູທັງໃນຫົວປີ. ມັນຕົກແບບເລັ່ງບາດດຽວນີ້ເນາະ. ຕົກກໍຕົກ ທະລຸກໍແຫ້ງ ຕົກທະລຸກໍແຫ້ງ ອັນນີ້ນະ. ຕາຍ ຂ້ອຍຢາກເປັນບ້າລຸກຢູ່ຫັ້ນ ອັດແລ້ວມັນພໍທີ່ອອກກໍອັດ ອອກ ອອກມາເລີຍປາເນາະ. ປາທີ່ບໍ່ໄດ້ປ່ອຍໄດ໋ ປາເຮົານາທຳມະຊາດໄດ໋. ມີແຕ່ປາທຳມະຊາດເນາະ. ປາໜອງປ່ອຍ ເວີຍ ຢູ່ແຕ່ດົງ ມັນໄປເນາະ. ແລ້ວນີ້ ປີກາຍນີ້ໜອງໜຶ່ງ ປີນີ້ໜອງໜຶ່ງ ຈົກ ປ່ອຍມາແລ້ວຫັ້ນ. ສະບາຍເດີຢູ່ເນາະ ພີ່ເນາະ ນີ້ງຽບສະຫງົບເລີຍ. ໂອ້ ສະບາຍເລີຍ ສະບາຍຢູ່ ມາຢູ່ພີ້. ທາງລົດນະ ຂອງກິນນີ້ມານີ້ ນີ້ໂທກັນຍະ ຍະເລີຍເນາະ ເຂົາໄປໄຮ່ໄປນາເຂົາເນາະ. ນາແຖວນີ້ເອາະນີ້ໝົດ. ກໍເລີຍຍະເນາະ ເຮັດໂຫເພິ່ນໝູ່ໄດ້ອັດໄດ້ໄຂ່ຢູ່ ເພິ່ນບໍ່ອັດເຮີຍໄດ໋ ເຮົາໄປຢູ່ພັດເນາະ. ນີ້ເລີກເກງເຈີກັນນະ. ນີ້ແຫຼະຊົນເຜົ່າຜູ້ໄທເຮົາ ພີ່ນ້ອງມີນ້ຳໃຈເນາະ ເຮັດແນວເລີກກໍເກງໃຈດຽວ. ເອົາພື້ນປຸຫັ້ນປຸນີ້ກໍເພື່ອຂໍຂອງກັນນີ້ແຫຼະ. ແມ່ໜີຈາກບ້ານນີ້ແຫຼະ ລະແມ່ເຮີມາຢູ່ເດີ່ນເຮີນນີ້ ແຕ່ເກົ່າເດີ່ນເຮີນໂພຢູ່ຄອຍທາງນັ້ນ ແລ້ວກໍແມ່ໜີຈາກບ້ານເຂົາໄປຊື້ໄຮ່ຊື້ນາຢູ່ເດີ່ນພຸ້ນ ແລ້ວກໍ ຈຳເປັນເຮັດມາຢູ່ແລ້ວບາດນີ້ເນາະ. ເຮົາມາຢູ່ເຝົ້າກິນໝາກໄມ້ໝາກບົງ ໄດ້ອຶດຂອງຂ້ອຍເດີ ອຶດຂອງ ໄປມານາ ໄປໝູ່ເດີ່ນ ຂ້ອຍກໍປຸ ກໍໄປເດີ່ນເລີກກິນເດີ່ນນັ້ນໄດ້ ຂ້ອຍໄດ້ ຫຼາຍເນາະ. ໝາກນີ້ ສ່ວນຫຼາຍນີ້ບໍ່ໄດ້ເຜົ່າຜູ້ໄທນີ້ ມັກປຸຢູ່ເບໄມ້ນີ້ຢູ່ຊິເລີກະ ພໍໄດ້ກິນໄດ໋. ເຂົາອີ່ແມ່ກໍມັກຄືກັນ. ໝາກສະໄຫຂ້ອຍກໍໝາກນີ້ກໍປຸ ຢາງພາລາກໍປີແລ້ວນີ້ກໍ 500 ປີນີ້ກໍ ຕົ້ນຢູ່ລົງ 600. ລູກຊາຍລົງມາແຕ່ລະນີ້ລະປຸນີ້ນະ ດຸລະດີແລ້ວເຮີ້ຍ ພໍໄດ້ຢູ່ໄດ້ກິນເນາະ. ສອງບ່ອນແລ້ວ ຂາຍກັນໝໍປາ ເລີ່ມໃໝ່ກໍຍັງປຸກແນວເຮີນກໍຢູ່ເຮີນໄມ້ ເຮີນອັນນີ້ກໍລະວ່າ 20 ປີ. ກໍດີແລ້ວຊ່ຳນີ້ ຄັກທັງໝົດແລ້ວລະ ຄັກແລ້ວໄມ້ນີ້. ໂອ້ຍ ຫາຍາກ ດຽວນີ້ບໍ່ໄດ້ແລ້ວນີ້. ໂອ້ຍ ບໍ່ໄດ້ ບໍ່ມີໄມ້ແລ້ວນີ້. ເຈົ້າຍັງເຮັດທັນນີ້ບໍ່ ຄາງບັກຄັກໆນີ້ ສອງຄາງ. ເຈົ້າເຫຼືໄດ້ທັງຈ້າງຄົນເຫຼືພ້ອມ ເຫຼືເອງແດ່ ຈ້າງຄົນແດ່ ອັນນີ້ນະ. ແຕ່ລູກຍັງນ້ອຍ ແລ້ວກະໄມ້ອັນນີ້ນະ ພໍ່ກັບແມ່ນີ້ເອົາລໍ້ອັນຕີນຢາງນະໄປຍູ້ເອົາ ໄດ້ເທື່ອລະສອງເສັ້ນ ບໍ່ໄດ້ລົດເດ້ປ້ອງນະ. ແຕ່ກີ້ໄດ໋ ໂອ້ ລຳບາກຂະໜາດເນາະ ກ່ອນຊິໄດ້ເຮືອນງາມນີ້ເນາະ. ໂອ້ຍ ມັກອັນຈ້າງສ້າງຕັ້ງຫື່ນພໍ ລ້າງຕີນລ້າງມືຫື່ນຢູ່ນີ້ 12 ລ້ານ ຄິດຈະເບິ່ງຫັ້ນແຫຼະ ເຂົາເຮັດແລ້ວໝົດ ຍັງທໍ່ຄັນໄດເຮັດເອົານະ. ຈ້າງສ້າງນະ ຄິດຈະຫັ້ນ ນີ້ແມ່ນງ່າຍເນາະ. ຊຸກເຊີລໍ ລໍເພິ່ນລໍ ຕີນຢາງນ້ອຍໆ ແຕ່ເກົ່າຫັ້ນ. ວັດເຮົາ ໂອ້ຍ ຂອງຕາຍ ອັນ ເສົາອັນນີ້ນະ ເອົາມາທາງບ້ານແກ້ງມື່ນນະ ລອງອັນນ້ຳກະປໍອັນນີ້ນະ ລົງມານີ້ ຈົນວ່າມັນຟີນ ເສົານີ້ລົງຢູ່ລຸ່ມ ແຜ່ຂຶ້ນຢູ່ຕະເທິງ. ນີ້ແມ່ນພະດານແຕ່ຫວ່ານເອີຍຫວ່ານນ້ອງ ໝົດບ້ານນີ້ລະ ເຂົາໄປລອງນຳນະ. ຂໍນຳຈັ່ງໄດ້ໄດ້ເນາະ. ໂອ້ຍ ມາແລ້ວກໍຈອດຢູ່ນະຫັ້ນ ກໍດຶງຂຶ້ນລະ ແມ່ລະໄປໃນດຶງຕະເທິງ ໂຜລະຍູ້ຂຶ້ນຍູ້ນ້ອມນະ ຂຶ້ນມາເຊີລໍນະ ທົກຈະໄດ້ແມ່ລະຫຼາຍລູກເອີຍ. ສູ້ຊົນອີ່ຫຼີເນາະ. ສູ້ແທ້ໆ ໄຄແຕ່ວ່າຜົວພ້ອມເມຍເພງ ເຮັດຫຍັງກະໄດ້ຄືເວົ້າແຫຼະແມ່ເອີຍ. ເວົ້າເລື່ອງຜົວ ຕັ້ງແຕ່ເອົານະ ເຂົາບໍ່ໄດ້ຢາກຫາຍຈັກເທື່ອ ໄດ້ຫາຍໄດ້ຍະໄດ້ລ້ຽງລູກນ້ອຍ. ຂ້ອຍນະມີເປັນ ບຸນມີແລ້ວແມ່ເອີຍ ຄັນແນວນັ້ນເຊ. ໂອ້ຍ ມີເປັນຫາກິນດ້ວຍເທົ້າເຖົ້າດຽວນີ້ນະ ເພາະຂຸດກະປູກໍມີກຸ້ງ. ໂອ້ ມື້ຍັງນ້ອຍນີ້ ລູກຍັງນ້ອຍນີ້ ໂຜນະ ຄັນມັນຢາກໄປຊື້ງົວຊື້ຄວາຍລະ ມັນຫາມາໃຫ້ໂລດນີ້. ກະປູ ໜໍ່ໄມ້ແທ້ ມັນຫາມາວິນເລີຍ ລະມັນໄປສອງສາມຄືນລະມັນມາ. ມາແລ້ວກໍກະອັນກິນໝົດ ແລ້ວກໍມາ ແລ້ວກໍມາໄປຊື້ຊ້ອນຊື້ສັງນະ ຍາມພຸ້ນນີ້ນະ ມາ. ສະໄໝນັ້ນບໍ່ໄຄເດ້ ອາຫານກໍຫຼາຍເນາະ ສັດປ່າອີ່ສັງກໍພໍໄດ້ແກ່. ດຽວນີ້ຍາກແລ້ວ ດຽວນີ້ຄັນບໍ່ປູກແດ່ ຄືຜັກຄະນີ້ກໍບໍ່ໄດ້ກິນຊ້ຳ. ຂ້ອຍມາປູກແລ້ວຜັກຄະກໍຂ້າງໜຶ່ງຫັ້ນ ລູກຕັດກິນເຕັມຢູ່ນີ້ ປູກອີກຫັ້ນ ຫັ້ນກະໜ້າ ປູກອີກຂ້າງໜຶ່ງ ກິນໄປເພງເລີກກິນ. ບໍ່ ປູກມັນກໍງ່າຍເດ້ ແຖວບ້ານເຮົາກໍຍັງງ່າຍຢູ່ ດິນຄືດຽວນີ້ແຫຼະ ມັນເປັນດິນດົງເດ້ ປູກງ່າຍ. ໝາກສະເລີກໍໄດ້ ໝາກພ້າວ ໝາກໂມງກໍໄດ້ ຢູ່ແຕ່ໜ້າກໍກິນໄປເຕັມເດີນຕະເລີດ. ວ່າເລື່ອງສ້າງເດີນ ບໍ່ພໍໄດ້ຊື້ເຂົານີ້ແຫຼະ ດຸດີເນາະ ຊູຊີໄດ້ຄືເພິ່ນວ່າເນາະ. ວ່າເລື່ອງສ້າງເດີນ ຢູ່ຊົນພໍຢູ່ພໍກິນຍ້ອນ. ຊຸມື້ນີ້ຍັງໄດ້ຈັກ ແຕ່ເກົ່ານະ ພາຖາງເນາະ ໜ້າໄປເພີ່ມເພີ່ມມາ ຖາງ ຖາງແລ້ວ ແລ້ວກໍນ້ຳແກງມາເພີ່ມ ແລ້ວກໍໄຫຼໄປເພີ່ມເດ້ ມັນແດດແລ້ວກໍຈູດແມ່ນະ ທົກຫຼາຍລູກເອີຍ. ໂອ້ ກໍຍາມຝົນນີ້ກໍໄປຫາຊື້ສັດຊື້ສິ່ງ ຊື້ແບ້ ຊື້ງົວ ຊື້ຄວາຍນີ້ລະ ມາໂຮມຢູ່ໃຕ້ເຮືອນນີ້ລະເບີ. ແຕ່ຂ້າວຕັກນະ ມາຍ່າງໂລໜຶ່ງ 500 ນະ ໄດ້ຄວາຍສອງໂຕ ພໍໃຈ. ຫຳໄຫ້ແທ້ໆໄດ໋ລູກເອີຍ ຫຳໄຫ້ແທ້ໄດ໋. ປະຢັດອີ່ຫຼີເນາະ ຈຶ່ງໄດ້ຊັ້ນນີ້ເນາະ. ລົງເອົາບຸນຫໍ່ເຂົ້າບໍ່ ເດືອນເກົ້ານີ້ ຂ້ອຍໄດ້ເງິນນະ 5000 ເອົາລົງໄປ ເອົາຄືນມາຄືເກົ່າ 5000 ແຕ່ເກົ່ານະ. ແນວມາແລ້ວ ແຕ່ກີ້ໃຊ້ຮ້ອຍລະ 200 ໄປຊັ້ນນະເນາະ 100 200 ກີບໄປຈັ່ງ. 5000 ອັນນັ້ນ ເອົາມາເຮົາດີຢູ່ ພໍເວົ້າ ທຸກມັນກະແມ່ຕາຍກະແຕ່ຍັງມີມືຂວາ ຈົນໄດ້ 20 ປາຍປີຈຶ່ງເອົາ ຈົນໄດ້ຖ່າຍແຫຼະເຂງມື້ນີ້ເນາະ ຫຼືວ່ານັ້ນແຕ່ເກົ່າບັດນີ້ ຈະໄປເອົາທີ່ຕັ້ງເນາະ. ກໍຖືວ່າລຸ້ນດີເລີຍເນາະ ຍັງບໍ່ເປັນຫຍັງເລີຍ ຄັກອີ່ຫຼີ. ເຂົາລໍ ແຕ່ 2006 ບໍ່ນະ? ມັນລະແມ່ນນະ ຂ້ອຍກໍບໍ່ໄດ້ເປັນໜັງສື ມີເປັນໜັງສືໄດ້ ພໍ່ເຈົ້າກໍໄດ້ ຫາມັນໄປຫາເງິນນະ ໄດ້ ໄດ້. ເພິ່ນ 991 ບໍ່ ຫຼືວ່າ ຂ້ອຍບໍ່ເປັນໜັງສືໄດ້ ມັນໄປຫາ ແຕ່ພຸ້ນແຫຼະ ຊື້ຂ້າວຊື້ຂີ້ສີ 20 ປາຍ 30 ປີແລ້ວ 30 ປາຍແລ້ວ 91. ອັນນີ້ນະບໍ່? ເອີ ຄັນ 91 ຫຼືວ່າ 91 ມັນວ່າ 34 ປີພຸ້ນແຫຼະ ມັນຍັງຈົດໄວ້ຢູ່. ອັນນີ້ນະ ອັນນີ້ນະ ເຂົາກໍ່ກ່ອນໄດ໋ ອັນນີ້ນະ ເຂົາກໍ່ກ່ອນ ເຂົາກໍ່ໄວ້ຢູ່ແຕ່ເຫິງແລ້ວເຂົາກໍ່ນະ. ມັນໄດ້ປີ 2 ປີ ເຂົາກໍ່ ຝົນຊິຕົກແລ້ວແມ່ເອີຍ. ເອີ ນຳທາງເຂົາແລ້ວບາດນີ້ ຊິເມືອທາງນີ້ເດ້ ບໍ່ກ້າເມືອທາງນີ້ ຄັນມືດບໍ່ກ້າເມືອທາງນາຊູນະ. ຢ້ານເນາະ ເຮົາກໍບໍ່ກ້າມາຜູ້ດຽວເນາະ ມັນຈະມາກັບໝູ່. ໂອ້ຍ ທຸກແລ້ວແມ່ເອີຍ ແລ້ວຊິໂງ່ຊິຄວາຍກະເລີຍ ທາງນີ້ ຊຸມື້ນີ້ຊິໂຍ ທາງປີໜຶ່ງກໍໄດ້ກິນປີໜຶ່ງ ຊຸມື້ນີ້ຄືຍາພັນເຈີ ໄດ້ກິນໂລດ. ດຽວນີ້ຊິ ໂອ້ຍ ເດີນຍາພັນຂ້ອຍກໍຕ່າງຫາກ ດັກແຕະນ້ຳຕາ. ສະບາຍແລ້ວບັດນີ້ ລ້ຽງໂງ່ຊະເນາະ. ດຽວນີ້ນະ ເຕີວ່ານີ້ນະ ຫຍ້າທຳມະຊາດອັນນີ້ສອງບ່ອນ ແຕ່ພຸ້ນນະຫຍ້າພັນທັງໝົດອັນນັ້ນ. ລູກເດ້ສະ ໄດ້ຫຼາຍເຕີບບໍ່ ສອງສາມຄົນບໍ່? ລູກສາວສອງຄົນ ລູກສາວສາມ. ພໍໄດ້ຊ່ວຍຊູແຮງເນາະ. ເມື່ອເພິ່ນຜົງມາແລ້ວ ບໍ່ມີຜູ້ຢູ່ເລີຍຜູ້ຍິງນະ. ໂອ້ ມີແຕ່ລູກຊາຍຢູ່ນະ. ອັນນີ້ກໍລູກຊາຍຫຼ້າ ອັນນີ້ນະ ລູກຊາຍຫຼ້າກໍຢູ່ນີ້ລະ ຢູ່ນຳລູກເພີ ເທົ່າລູກເພີກັບແມ່ຍ່າກັບພໍ່ປູ່ນີ້ລະຢູ່ນຳ. ໂອ້ ມາລຳແຫຼະ ບໍ່ ລູກສາວນະຊິຢູ່ເດ້ຈັກຄົນ ຫຼືວ່າ ຢູ່ໄດ້ນະ ອີ່ໜຶ່ງກໍເວີດເວລາໄໝນີ້ນະ. ປົກກະຕິ ຄືນີ້ໄຄດອກ ຜູ້ຢູ່ເຮືອນເວລາໄມ້ນີ້ ຜູ້ຊາຍເທາະນະ ຢູ່ພຸ້ນ ຫາກະອອກ ຮອດດອກ ເຊົາມັນຍັງ ກໍໄຄແດ່ ຢູ່ບ້ານດຽວນີ້ ກໍຄິດວ່າໄປຢູ່ບ່ອນອື່ນ ໂອ້ ຍາກເລີຍ. ອີ່ໜຶ່ງຊິຢູ່ ເຮົາທ່ຽວເມືອບ້ານຢູ່ເຮົາ ເຮົາກໍ ອີ່ໜຶ່ງຢູ່ວັງຫີນ ໄປເມືອງໄທພຸ້ນນະ ໄປນະ ຢູ່ກຸງເທບ. ອີ່ໜຶ່ງຢູ່ພູໂຂງ ອີ່ນັ້ນລະເອົາມາເອນາທີ່ກິນ. ແລ້ວກໍໄຖນາໄດ້ສອງມື້ ແລ້ວກໍແລ້ວ ແລ້ວກໍມື້ວານນີ້ ເຂົາແຫຼະເອົາມາເອນາ ນ້ອງນີ້ໄປເຮັດໄປລະ ແລ້ວແມ່ຜູ້ໄຖນາ ແລ້ວກໍລົງມາເອງ. ບໍ່ໄດ້ຜູ້ຢູ່ເຮືອນນີ້ນະ ນ້ອງສາວສອງຄົນ ເຮັດຢູ່ຍາກ ມັນເຮັດແນວເລີຍ. ເຂົາບັກຫຼານີ້ແຫຼະ ກໍມາເຮັດງານນັ້ນເລີຍ ງານຢູ່ບ້ານແກ້ວວິໄລນີ້ເດ້ ເຮົາຢູ່ບ້ານນາມະເກີພຸ້ນ ງານສະພອນ. ບ້ານນາມະເກີພຸ້ນເນາະ ຂ້ອຍກໍເກີດຢູ່ບ້ານກຸດຊຸງ. ບ້ານກຸດຊຸງກໍຄືດຽວແຫຼະ ເຮົາຢູ່ນາສະໜາມ ນາມະເກີນ້ອຍເຮົາ. ເອົາ ຂ້ອຍນະ ເອົາໄປມາ ຂ້ອຍນະ ບໍ່ຄົນແຕ່ບ້ານດຽວແລ້ວ. ບ້ານກຸດຊຸງຂ້ອຍນະ ອັນ ເກີດຢູ່ບ້ານກຸດຊຸງ ພໍ່ຂ້ອຍລູກທະຫານ ພໍ່ຂ້ອຍນະໂຕນລູກທະຫານ ຍ້າຍກຸດຊຸງຢູ່ບ້ານນານ້ອຍ ເພິ່ນເຂົາອັນຜູ້ຊົງຫັ້ນເດ້. ຈຸມນັ້ນແຫຼະ ກໍພໍ່ສີຫອມແຫຼະ ນຳນາພະທາງພະເອັດກະນີ້ກະ ຈານສີຫອມຢູ່ບ້ານນານ້ອຍແຫຼະ ມານັ້ນເບິ່ງ ຖາມຂ່າວ ຖາມຂ່າວ ເພາະວ່າແຕ່ບ້ານນະ ອັນກຸດຊຸງພີ່ນ້ອງເອີຍ ນີ້ແຫຼະເນາະ ລາວກໍໄຄແດ່ແລ້ວ ພໍໄດ້ຢູ່ໄດ້ກິນແລ້ວຕອນນີ້ ແຕ່ກີ້ທຸກເນາະ ປະຫວັດຂອງລາວກໍບໍ່ແມ່ນງ່າຍພີ່ນ້ອງ ໄຄແຕ່ຜົວພໍເມຍເພງເນາະ ເອັດສູ້ຊົນມາຈົນຮອດປັດຈຸບັນນີ້ ກໍພໍໄດ້ຢູ່ໄດ້ກິນ ຈົບເນາະ ກໍດີແຫຼະ ບຸນມີໃນນີ້ແຫຼະແມ່ເອີຍ. ໂອ້ນະ ນະ ຂໍວ່າ ໂອ້ຍ ຈະໄດ້ລະໂຫ ລະໂຫ ມີພໍ່ລູກມາແກ່ເອົາມາແຕ່ພູໂຂງພຸ້ນລະ ເອົາມາໃຫ້ນະ ລະໂຫ ມີພໍ່ກໍປີກາຍນີ້ກໍມາເລີຍ ເລີຍເຮັດລະໂຫສວນໄມ້ຢາງພາລານັ້ນແຫຼະ ປູກມັນກໍປີນີ້ກໍ 5 ເຮັກຕານະ ມີແລ້ວຍັງໂງ່ນ ກົ່ນມີແລ້ວ ກົ່ນບໍ່ແລ້ວເດ້ ມັນເພິ່ນເປັນລາຄາເດ້ ຍາກມັນນະເຊ ຢາງພຸ້ນແຫຼະເຈົ້າຊິໄດ້ຕໍ່ໄປແມ່ເອີຍ ຢາງພາລາ ອັນນີ້ໄຟຟ້າກໍໄດ້ແລ້ວເນາະທຸກຄົນເນາະ ເປັນບ້ານທີ່ເກົ່າແກ່ພໍສົມຄວນ ເບິ່ງຕົ້ນພ້າວນີ້ຈົນຊິສຸດທຸກຄົນ ຄວາມສູງເນາະ ເພິ່ນກໍມີການພັດທະນານີ້ ເຮັດເຮືອນກໍ່ເຮືອນເວລາເນາະ ໃຫຍ່ແລ້ວທຸກຄົນ ເລົ້າເຂົາເຈົ້ານີ້ ໂອ້ ຖືວ່າຄັກເນາະ ສ່ວນຫຼາຍໃນຕາລ່າງເລົ້າເຂົາຈະເຮັດບ່ອນອັນເຄາະໝູ ຫຼືວ່າລ້ຽງເປັດລ້ຽງໄກ່ນະທຸກຄົນ ດຸເດ້ ໝູ່ບ້ານເລົ້າຫຼວງເນາະ ມີຄົນດຸ ດຸໝັ່ນຂະຫຍັນເພນທຸກຄົນເອີຍ ຄືວ່າແຫຼະເນາະ ຫຼັກໆອີ່ຫຼີເຂົາເຈົ້າກະເຮັດໄຮ່ເຮັດນາເນາະ ເຮັດນາຫຼັກໆພີ່ນ້ອງ ແລ້ວກະເລີ່ມເຮັດຢາງນຳເດ້ ເພາະວ່າມັນບໍ່ເປັນລາຄາເນາະ ໃນຊ່ວງນີ້ກໍເລີ່ມປູກຢາງພາລານຳທຸກຄົນເດີເນາະ ເຂົ້າທາງໄຮ່ທາງສວນເນາະ ເຂົາຈະຕັດໄມ້ນີ້ມາໄວ້ເຮັດລະໂຄນະທຸກຄົນ ເຮັດລະໂຄເນາະ ຊອຍໄມ້ໄວ້ເດ້ ເຫັນກັນເນາະ ພື້ນນີ້ເຂົາຈະຫາມາກອງໄວ້ ເອົາມາປະຕັດແລ້ວກໍໃຫ້ມັນຕາຍກ່ອນເນາະ ຈະເຮົາໄວ້ໃນຕາລ່າງເນາະ ກໍຈະມີ ມັນຕາຍແລ້ວກໍດັງງ່າຍນະທຸກຄົນນະ ນີ້ແຫຼະເນາະ ແຕ່ລະບ້ານແຕ່ລະເຮືອນ ແຕກຕ່າງກັນພີ່ນ້ອງ ໄກ່ກາເຂົານີ້ຈຳບໍ່ສູ້ໄດ້ຂັງເນາະ ໃນແຖວບ້ານນີ້ຫຍາບໆ ທຸກຄົນ ມີແຕ່ກຳລັງງາມໆເນາະ ໄດ້ທຸກຄົນເດີ ຄັກຫຼາຍເນາະ ແຕ່ວ່າບ້ານນີ້ຈະບໍ່ມີສັນຍານເລີຍທຸກຄົນເນາະ ສັນຍານໂທລະສັບຈະມີເປັນບາງບ່ອນ ແຕກຕ່າງກັນໄດ໋ ເພາະວ່າເຂດຊົນນະບົດເຂດນີ້ມັນຫ່າງໄກຈາກຕົວເມືອງເນາະ ມີແຕ່ໄຟຟ້າ ໄຟຟ້ານີ້ຮອດແລ້ວພີ່ນ້ອງເອີຍ ແຕ່ວ່າສັນຍານອິນເຕີເນັດນີ້ມັນບໍ່ແຮງປານໃດນະ ບາງເຮືອນບາງຊານກໍຍັງເປັນແບບດັ້ງເດີມເນາະ. ມາພີ່ນ້ອງ ແລ້ວກໍມີການກໍ່ສ້າງເຮັດເຮືອນກໍ່ໄປນຳໄດ໋. ເອົ້າ ຢູ່ບ້ານເນາະ ແມ່ຕູ້ເນາະ. ວ້າ ນີ້ເຮືອນນີ້ຊົງບູຮານດັ້ງເດີມຂະໜາດທຸກຄົນ. ຖືວ່າແປກຫູແປກຕາ ເບິ່ງແລ້ວກໍສະບາຍຫູສະບາຍຕາເນາະ. ອັນນີ້ຈະເປັນເຮືອນຄົວເຂົາເຈົ້ານະທຸກຄົນ ເປັນເຮືອນຄົວເນາະ. ນີ້ຈະເປັນເຮືອນໃຫຍ່ເນາະ ມຸງດ້ວຍແປ້ນເລີຍທຸກຄົນ ແປ້ນໄມ້ແດງຕະກີ້ນະ. ແຕ່ວ່າໃນອະນາຄົດນີ້ກໍຈະບໍ່ໄດ້ມີແລ້ວເນາະ ເພິ່ນຈະມີການປ່ຽນແປງ ຊື້ກະເບື້ອງ ຫຼືວ່າສັງກະສີ ອາລູຊິງ ອີ່ຫຍັງຕ່າງໆ ມາມຸງໃໝ່ແລ້ວພີ່ນ້ອງ ເພາະວ່າມັນກະ 40-50 ປີ 20-30 ປີແລ້ວເນາະ ມັນຈະໝົດໄປທຸກຄົນ. ແຕ່ກໍງາມຫຼາຍເນາະ ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ. ນັດເລົ້າເຂົ້າເຂົາເຈົ້ານີ້ເນາະ ກໍຍັງເຫັນດັ່ງເດີມຢູ່ນະທຸກຄົນເນາະ. ບ້ານເຂດນີ້ເນາະ ອັນນີ້ກໍເຂົາຈະເຮັດສວນແລ້ວນີ້ທຸກຄົນ ເລີ່ມປູກເນາະ ປູກຜັກອີ່ຕູ ປູກຜັກຫຍ້າຄາຂີງໄວ້ກິນເນາະ. ເລົ້າເຂົ້າເຂົາເຈົ້ານີ້ງາມຫຼາຍທຸກຄົນເນາະ ຍັງມຸງແບບດັ່ງເດີມເນາະ. ຄົກຕຳເຂົ້າເຂົາເຈົ້າກໍຍັງເອົາໄວ້ຢູ່ເດ້ນີ້ທຸກຄົນ ໄວ້ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ຄົກເຂົາຍັງຮັກສາໄວ້ຢູ່ ແຕ່ວ່າບ້ານນີ້ເຂົາບໍ່ໄດ້ຕຳແລ້ວທຸກຄົນ. ສ່ວນຫຼາຍເຂດຜູ້ໄທເຮົານີ້ບໍ່ຄ່ອຍໄດ້ຕຳເຂົ້າເນາະ. ເຂດຊົນເຜົ່າຜູ້ໄທບໍ່ໄດ້ຕຳເຂົ້າແລ້ວທຸກຄົນເອີຍ. ທາງຈະເປັນທາງແດງເນາະ ທາງແດງແບບທຳມະດານະທຸກຄົນນະ. ແຕ່ວ່າເຮືອນນີ້ຈະຫຼັງໃຫຍ່ເນາະ ສ່ວນຫຼາຍເນາະ. ແບ້ເຂົາເຈົ້າປ່ອຍເລີຍທຸກຄົນເນາະ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ພາບບັນຍາກາດງຽບສະຫງົບ ໜ້າຢູ່ໜ້າທ່ຽວຊົມໄດ໋ທຸກຄົນ. ເຮືອນຊົງດັ້ງເດີມແບບບູຮານເນາະ. ເຄງເຂົາເຈົ້ານີ້ຈະໄມ້ເປັນລຳເລີຍນະ ເຂົາເຈົ້າມາເຮັດເປັນເລ່ມໄດ໋ທຸກຄົນນີ້ເນາະ. ເປັນເລ່ມແບບນີ້ຫຼັກໆເນາະ ແບບບູຮານແທ້ໆ ເຮືອນນີ້. ເຈາະລິມບໍ່ ຫວ່າງກາງນະທຸກຄົນນະ ບໍ່ທຸກຄົນ. ຖືວ່າຫາເບິ່ງຫາຊົມໄດ້ຍາກເນາະ. ເຈາະລິມຫວ່າງກາງນະທຸກຄົນນະ ແອ້ມດ້ວຍແປ້ນ ມຸງດ້ວຍແປ້ນໄມ້ແດງເນາະ. ງາມຫຼາຍນະທຸກຄົນນະ. ເອັດເພີເລີນ ງັດ ເອັດດຳເຊມ ເບັດດຳເຊມ. ລົງນາເລີຍເນາະ. ມາແຕ່ບ້ານແກ້ວວິໄລ ຄືນີ້ແຫຼະ. ໃນເຮືອນລາວນີ້ ໂອ້ຍ ຍັງເປັນຊົງດັ້ງເດີມທຸກຄົນ ມຸງແປ້ນເນາະ. ແອ້ມດ້ວຍແປ້ນ ມີແຕ່ແປ້ນໝົດ ມີແຕ່ໄມ້ນະທຸກຄົນນະ. ຖືວ່າຫາເບິ່ງໄດ້ຍາກເນາະ. ເປັນນີ້ຄືແມ່ນເຮືອນຫຼັງໃໝ່ຂອງລາວເນາະ ສ້າງນຳຫຼັງ ອັນນີ້ຫາກໍແລ້ວພີ່ນ້ອງ. ນີ້ຫຼັງເກົ່າດັ້ງເດີມເນາະ ແຕ່ວ່າຍາມລະດູຮ້ອນນີ້ ຫຼັງນີ້ຈະເປັນຕາຢູ່ກວ່າໄດ໋ພີ່ນ້ອງ ມັນເຢັນເນາະ ມັນຈະເຢັນກວ່າຫຼັງນີ້ໄດ໋ທຸກຄົນ. ແຕກຕ່າງກັນໄດ໋ທຸກຄົນເດ້ເນາະ. ໄປສົ່ງດິນບລັອກເນາະ ໃຊ້ລົດໄຖພີ່ນ້ອງ ໃຊ້ລົດໄຖນາເນາະ ສົ່ງດິນບລັອກຊົນນະບົດບ້ານເຮົານີ້ເນາະ. ໂອ້ ໄດ້ຊ່າງແມ່ເຖົ້າມາກິນນະ. ໂອ້ ຈິເຄີ ມະເຄື ເກັບມະເຄືໃນສວນ. ໄປເກັບສວນຕະໂທດນັ້ນລະ ເອົາມະເຄືຕະໂທດ. ເອົາມະເຄືພີ່ນ້ອງ. ອັນນີ້ໄດ້ເຂດຊົນນະບົດບ້ານເຮົານີ້ພີ່ນ້ອງເອີຍ. ໄປເອົາມະເຄືນຳພີ່ນ້ອງມາກິນເນາະ ສະບາຍ. ພໍໄດ້ຢູ່ໄດ້ກິນ ໄປຂໍນຳກັນເນາະ. ຕົ້ນມະມ່ວງຕົ້ນນີ້ຄືຊິໄດ້ດຶກດຳບັນແລ້ວນະທຸກຄົນ. ເອົາ ມັນເປັນໂກນເນາະ ມັນກໍມີສູງເບີເລີ ຍັງເປັນໝາກຢູ່ທຸກຄົນນະ. ມັນກໍໂຫຍແລ້ວເນາະ ນີ້. ນີ້ແຫຼະ ມື້ນີ້ກໍພາພີ່ນ້ອງມາຊົມບັນຍາກາດທີ່ບ້ານເລົ່າຫຼວງເນາະ ເມືອງວິລະບູລີ ແຂວງສະຫວັນນະເຂດ ສປປ ລາວ ພີ່ນ້ອງ. ຖືວ່າມ່ວນຫຼາຍເນາະ ຊົມບັນຍາກາດ ພາບທີ່ສວຍງາມ. ແຕ່ກໍເຖິງຊິເປັນຊົນນະບົດ ແຕ່ບ້ານເຂົາເຈົ້ານີ້ ໂອ້ຍ ຢູ່ແບບລຽບງ່າຍນະທຸກຄົນ ມີນ້ຳໃຈເນາະ. ໄປຫັ້ນໄປນີ້ມາກະຂໍກັນໄດ້ຢູ່ເນາະ ຜັກຂະ ຜັກຫຍ້າຄາຂີງອີ່ຫຍັງນັ້ນນະ. ໂອ້ ຈະເກາະຈະເຄີ ມາຂໍມາເຄີນະທຸກຄົນນະເນາະ. ນີ້ພີ່ນ້ອງ ອັນນີ້ເປັນເຮືອນຕໍ່ກັນເນາະ ຖືວ່າຫາເບິ່ງໄດ້ຍາກເດ້ທຸກຄົນ. ຈາກຫຼັງດຽວເປັນເທົ່າເລີ ເສົາເນາະ ບັກຫຼາຍໆ ທຸກຄົນ. ຄືຊິແມ່ນເຮືອນທ່ານນາຍບ້ານເພິ່ນເນາະ ນີ້ມີໂທລະໂຄ່ງ ຊິແມ່ນເດ້ພີ່ນ້ອງ. ຫຼັງໃຫຍ່ນະ ແຕ່ກີ້ແຕ່ດຶກດຳບັນນີ້ຈະເປັນຫຼັງນີ້ທຸກຄົນ. ເຂົາຈະເກາະໄມ້ນີ້ເນາະ ຈະໃຫຍ່ເນາະ ເຮັດແຕ່ຫຼັງດຽວນີ້ໃຫຍ່ ເປັນແອ້ມດ້ວຍແປ້ນເນາະ. ແຕ່ວ່າປ່ຽນແປງມຸງດ້ວຍກະເບື້ອງແລ້ວນະທຸກຄົນນະ ເຮັດໃຫ້ໃຫຍ່ເນາະ. ໃຫຍ່ພໍສົມຄວນນະທຸກຄົນ. ຈະມີກີ້ເນາະນີ້ເນາະ ໄວ້ໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມຮັບຊົມເນາະ. ຝາກໍຍັງເປັນຝາດັ້ງເດີມ ເຫັນບໍ່? ເສົາໃຫຍ່ທຸກຄົນ ໜ້າ 25 ພຸ້ນແຫຼະນີ້ເນາະ. ເສົານີ້ໃຫຍ່ຂະໜາດທຸກຄົນເລີຍ. ແຕ່ດຶກດຳບັນເນາະ ເຂົາຈະໃຊ້ລີມນີ້ທຸກຄົນ. ສັງເກດເບິ່ງກະຮູ້ໂລດນີ້ເນາະ ເຂົາຈະໃຊ້ລີມນີ້ເນາະ ໃຊ້ລີມເນາະ ເຈາະກາງ ໃຊ້ລີມນີ້ ໜ້ານີ້ ໂອ້ ວ່າ 25 ໜ້າ 30 ພຸ້ນເດ້ທຸກຄົນ. ເສົາແຕ່ດັ້ງເດີມເນາະ ໃຫຍ່ສົມຄວນພີ່ນ້ອງເນາະ. ລະດັບ 30 ເສົານະທຸກຄົນນະເນາະ. ນີ້ເປັນທາງລົງເຊ ເຊນ້ອຍນະພີ່ນ້ອງ ຈະຂ້າມເຊນ້ອຍໄປບ້ານນາສະເລາະເນາະ ອອກເສັ້ນທາງເລກ 10 ປະມານ 3 ກິໂລນະ ເຂົ້າມາທາງນີ້ເນາະ. ຖ້າຈະເຂົ້າມາທາງນາຊູກໍໄດ້ນະທຸກຄົນ. ອັນຝົນຕົກແຮງ ຍາມຝົນຕົກແຮງນີ້ມັນຖ້ວມໂຄນີ້ໄປບໍ່ໄດ້ເນາະ ເພາະວ່າໄມ້ເຫຼັ້ມລ່ຳຊື່ໆນະທຸກຄົນນະ ຕົວນີ້ເນາະ. ໃນລະດູແລ້ງຈະສະດວກສະບາຍທຸກຄົນ ຍາມນີ້ຈະຍາກເດ້ເນາະ.